ສະບາຍດີເພຈຂອງວາແລເພີນເດີ ເດີ. ມື້ນີ້ວາແລເພີນຊິມາໃຫ້ຄວາມຮູ້ພີ່ນ້ອງທົ່ວ ປັດຈຸບັນແລ້ວກະທົ່ວລາວ ລາວໄທເຮົາເດີ ລາວໄທ ຫຼືວ່າທົ່ວໂລກນີ້ແຫຼະພີ່ນ້ອງ ທີ່ໃຊ້ລົດ ເພາະວ່າຊ່ວງນີ້ວາແລຊິມາແບ່ງ ເອີ້ນວ່າເປັນຄວາມຫວັງດີເດີ ເດີ ຈາກໃຈຂອງວາແລ. ຢ່າລືມແຊພີ່ນ້ອງ ຢ່າລືມແຊແບ່ງປັນໃຫ້ພີ່ນ້ອງເຮົາໄດ້ວິທີຮັກສາລົດ ເອີ້ນວ່າໃນຊ່ວງທີ່ ເອີ້ນວ່າຊິທຳການຜະລິດຜົນປູກເດີ ເດີ ລົງໄຮ່ລົງນາ ນຳຮົ້ວນຳສວນ ເອີ້ນວ່າພີ່ນ້ອງຊາວກະເສດຕະກອນເຮົາ ນີ້ແມ່ນຊິມາບອກວິທີຮັກສາພີ່ນ້ອງ. ຈັບຕົວເກາະເດີພີ່ນ້ອງເດີ. ຕົວທີ່ຮັກສາລົດນີ້ແມ່ນໜຶ່ງ ນີ້ຄືກະປຸກ ຄືອັນກັບເບຣກ ກັບເບຣກແລ້ວກະຈັກນີ້ແມ່ນວ່າຊ່ວງຝົນນີ້ຕ້ອງໄດ້ຮັກສາພີ່ນ້ອງ ໜຶ່ງເດີ. ຕົວນີ້ເປັນອັນເອີ້ນວ່າເປັນຄວາມຫວັງດີລ້ວນໆເດີພີ່ນ້ອງເດີ ຈາກໃຈຈິງຂອງວາແລ ຕົວຊິມາແບ່ງປັນໃຫ້ພີ່ນ້ອງ. ຢ່າລືມແຊ ແຊ ໜຶ່ງໃຫ້ກຳລັງໃຈວາແລ ສອງແລ້ວກະເປັນ ເອີ້ນວ່າເປັນຄວາມຮູ້ໃຫ້ພີ່ນ້ອງເຮົາທົ່ວໂລກນີ້ແຫຼະພີ່ນ້ອງ ໄດ້ຮູ້ຈັກວິທີຮັກສາ ຄືກະປຸກເຈຍເດີພີ່ນ້ອງເດີ. ມາໃກ້ໆເບິ່ງເຖາະ ຄືກະປຸກເຈຍນີ້ວາແລຊິແນະນຳ ບໍ່ໄກແຮງປານໃດກໍໄດ້ດອກ. ຄືກະປຸກເຈຍນີ້ວາແລຊິແນະນຳໃຫ້ພີ່ນ້ອງຕື່ມນ້ຳມັນເຄື່ອງເດີພີ່ນ້ອງເດີ. ພີ່ນ້ອງຢ່າລືມ ຢ່າລືມ ຢ່າລືມກວດນ້ຳມັນເຄື່ອງ ໃສ່ນ້ຳມັນເຄື່ອງນີ້ ນ້ຳມັນເຄື່ອງເຈຍນີ້ ເອີ້ນວ່ານ້ຳມັນເຄື່ອງເຈຍມັນຊິມີຂີດຈຳກັດຂອງມັນ ທີ່ມາຂັນຢູ່ເຈົ້າ. ນີ້ເດີ ຕົວນີ້ເປັນເຄັດລັບຂອງວາແລ ເປັນວິທີຂອງວາແລພີ່ນ້ອງ. ນີ້ ບ່ອນກວດນ້ຳມັນເຄື່ອງຂອງອັນ ຂອງກະປຸກເຈຍ ປຸກເຈຍເຫຼັກເຮົານີ້ທຸກລຸ້ນພີ່ນ້ອງ ທຸກລຸ້ນ. ກະປຸກເຈຍເຫຼັກນີ້ ກະປຸກເຈຍໂຕນກໍຄືກັນ ກະປຸກເຈຍໂຕນນີ້ກໍໃຫ້ພີ່ນ້ອງໃສ່ໄວ້ໃຫ້ມັນເກີນຄ່າຈັກໜ່ອຍພີ່ນ້ອງ. ຍາມຊິລົງໄຮ່ລົງນານີ້ໃຫ້ມັນ ເອີ້ນວ່າຫຼາຍກວ່າປົກກະຕິນີ້ ນີ້ຂີດຂອງມັນນີ້ ມັນເປັນໄປໄດ້ໃຫ້ພີ່ນ້ອງໃສ່ຖ້ວມພີ້ເດີພີ່ນ້ອງເດີ. ໃສ່ຖ້ວມພີ້ ໃສ່ຖ້ວມເປົ້າຕົວນີ້ ນີ້ ເປົ້າໃຫຍ່ຕົວນີ້. ອາໄສວ່າເປັນຫຍັງຈັ່ງໃສ່ ເພາະວ່າຍາມເຮົາໄຖນານີ້ ເຮົາແລ່ນເດັກໜຶ່ງ ເດັກໜຶ່ງເບິດປີເດ້ພີ່ນ້ອງ ເດັກໜຶ່ງຈົນແລ້ວ ເຮົາບໍ່ໄດ້ແລ່ນເດັກສອງ. ເດັກໜຶ່ງເດັກສອງນີ້ມັນແຕກຕ່າງກັນຈັ່ງໃດ ວາແລຊິອະທິບາຍໃຫ້ເດີພີ່ນ້ອງ. ຖາມວ່າວາແລມັນແຕກຕ່າງກັນຈັ່ງໃດ ເດັກໜຶ່ງກັບເດັກສອງ? ເດັກໜຶ່ງນີ້ ຖ້ານ້ຳມັນບົກແລ້ວ ຖ້ານ້ຳມັນເຮົາບົກບໍ່ເຖິງ ມັນຈະລ້ຽງເຜົານີ້ບໍ່ເຖິງເດີພີ່ນ້ອງເດີ. ເຜົາຕົວມັນໃສ່ ເອີ້ນວ່າມັນໃສ່ຄວາມແຮງ ແລ້ວກໍໃສ່ຄວາມໄວ. ຖ້ານ້ຳມັນບໍ່ເຖິງນະ ລູກບີນີ້ ລູກບີນີ້ ລູກປືນນີ້ພີ່ນ້ອງ ຈະແຕກເດີພີ່ນ້ອງ ຈະບາດ ຈະແຕກ ແຕກໂດຍທີ່ວ່າທັນໃຈນັ້ນແຫຼະພີ່ນ້ອງ. ແຕ່ວ່າຖ້າເຮົາແລ່ນນຳທາງໃນເດັກສອງ ເອີ້ນວ່າເປັນຍາມແລ້ງ ເຮົາບໍ່ໄດ້ເຮັດນາ ເອີ້ນວ່າຍາມໄຖນາພີ່ນ້ອງ ເຮົາແລ່ນຊ້າ ມັນຊິເຕະນ້ຳມັນກໍບໍ່ເຖິງ. ແຕ່ວ່າຖ້າເຮົາໃສ່ໄວ້ນີ້ ມັນຈະເຕະນ້ຳມັນເຖິງ ລູກນີ້ ລູກປືນພີ່ນ້ອງນີ້ຊິບໍ່ແຕກໂດດ. ຕ່າງກັນເດ້ພີ່ນ້ອງເດີ ພີ່ນ້ອງເດີ ຕ່າງກັນ 1000% ພຸ້ນເດ້. ຫຼາຍຄັນທີ່ວ່າແຫຼະ ເຄີຍໄປເຮັດຢູ່ທົ່ງໄຮ່ທົ່ງນາຍາມຝົນນີ້ ແຕ່ຍາມແລ້ງຄືບໍ່ແຕກ. ໃຫ້ພີ່ນ້ອງສັງເກດເບິ່ງວ່າຍາມແລ້ງມັນຄືບໍ່ແຕກນີ້ ລູກບີລູກປືນນີ້ ຍາມແລ້ງເປັນຫຍັງຄືໃສ່ຫຼາຍບໍ່ແຕກ ບໍ່ຄ່ອຍແຕກໃນຍາມແລ້ງເດີພີ່ນ້ອງເດີ. ມີແຕ່ມັນຫຼົມມັນຈ່ອຍໄປຊື່ ບໍ່ຄ່ອຍແຕກໂດດ. ທ່ານວ່າແຫຼະ ສັງເກດເບິ່ງ ບໍ່ຄ່ອຍແຕກໂດດ. ຍາມແລ້ງນີ້ບໍ່ເຄີຍເຫັນລູກບີຕົວນີ້ແຕກ. ເປັນຫຍັງຈັ່ງບໍ່ແຕກຍາມແລ້ງ? ເພາະວ່າເຂົາແລ່ນເດັກສອງ ເດັກສອງ ເດັກສາມ ຕົວຢ່າງວ່າຫາງເນາະ ນ້ຳມັນນີ້ຄວາມໄວມັນຈະຊ້າຂຶ້ນທົ່ວເບິດ. ມັນຊິບົກກໍຕາມ ມັນຊິຫຼຸດນີ້ກໍຍັງໄຫຼນີ້ ຂໍແຕ່ເຖິງແຂ້ວຕົວນີ້ ຍາມແລ້ງ. ແຕ່ວ່າຖ້າເປັນຍາມຝົນນີ້ແນ່ນອນເດ້ພີ່ນ້ອງ ຖ້າວ່າພີ່ນ້ອງຫຼຸດຂີດຕົວນີ້ນີ້ ພີ່ນ້ອງໄຖນາບໍ່ແລ້ວ ໄຖນາບໍ່ແລ້ວ ທີ່ມັນແຕກໂລດນີ້. ຕົວນີ້ມັນແຊເດີເດີ ແຊອອກໄປໃຫ້ສັງຄົມ ທີ່ເອີ້ນວ່າໃຊ້ນຳທົ່ງໄຮ່ທົ່ງນາ ໃຊ້ເອີ້ນວ່າ ຄັນຜູ້ບໍ່ເຮັດນາກໍບໍ່ເປັນຫຍັງພີ່ນ້ອງ ແຕ່ວ່າສຳຄັນແມ່ນເຮົາໄຖນາ ເຮົາໃສ່ເດັກໜຶ່ງ ຕອກໆ ມັນຊ້າ ມັນເຕະຂຶ້ນບໍ່ໄດ້ ເຄຍຂຶ້ນບໍ່ໄດ້ ແຕ່ວ່າມັນຕ້ອງໃຊ້ ເອີ້ນວ່າໃຫ້ເຖິງ ແຕ່ວ່າຢ່າງໜ້ອຍມັນບໍ່ໃຫ້ຫຼຸດຄ່າຂອງມັນ. ຄັກອີ່ຫຼີມັນບໍ່ໄດ້ໃສ່ຖ້ວມພີ້ໂລດພີ້ ຖ້ວມເຜົາຕົວນີ້ ນີ້ຖ້ວມເຜົາໃຫຍ່ຕົວນີ້ເດີພີ່ນ້ອງເດີ. ເພິ່ນວ່າບໍ່ແຫຼະ ຄັນໃສ່ຫຼາຍມັນບໍ່ປູມບໍ່ ມັນຊິບໍ່ປູມ ບໍ່ຊຶມ ບໍ່ຖີບບໍ່? ບໍ່ປູມພີ່ນ້ອງ ບໍ່ປູມ ຖ້າບໍ່ໃຫ້ເກີນນີ້ ຖ້າວ່າບໍ່ໃຫ້ເກີນເຜົາຕົວນີ້ ຖ້າບໍ່ໃຫ້ເກີນມາຮອດພີ້ມັນບໍ່ປູມ. ຖ້າຖ້ວມເຜົາຕົວນີ້ມັນໃສ່ໄດ້ ບໍ່ອືດບໍ່ ບໍ່ອືດພີ່ນ້ອງ. ຕົວນີ້ມັນໃສ່ເດີພີ່ນ້ອງເດີ ພີ່ນ້ອງຊິບໍ່ໄດ້ເສຍເງິນຊື້ລູກປືນ ຊິບໍ່ໄດ້ເສຍເງິນແປງຕົວນີ້. ຕົວນີ້ມັນບໍ່ໄດ້ບອກຈາກໃຈຈິງເດີພີ່ນ້ອງເດີ ຕົວນີ້ແຊໃຫ້ພໍໄດ້. ຕົວນີ້ເປັນຄວາມຮູ້ ຄວາມຮູ້ລ້ວນໆ ພີ່ນ້ອງ. ຕົວນີ້ມັນຄວາມຮູ້ ແລະ ຄຸນນະພາບລ້ວນໆ ເດີພີ່ນ້ອງເດີ ທີ່ວ່າແຫຼະ ອັນເອົາລົງໄປໃຫ້ ເພາະວ່າເປັນຫ່ວງເປັນໃຍຈາກໃບວ່າແຫຼະອີ່ຫຼີ. ເລື່ອງເງິນຖາມວ່າວ່າແຫຼະຢາກໄດ້ບໍ່? ຢາກໄດ້ພີ່ນ້ອງ ຢາກແປງບໍ່? ຢາກແປງ ແຕ່ວ່າມັນພໍໄດ້ ພີ່ນ້ອງຈັ່ງມາຫາວ່າແຫຼະເດີ. ແມ່ນຄັນພໍແກ້ໄຂໄດ້ ພໍຮູ້ສຶກອັນໃດເຮັດເອງກໍໄດ້ພີ່ນ້ອງ. ຕົວນີ້ວ່າແຫຼະບໍ່ມີທີດອກ ວ່າແຫຼະບອກໂລດ ເພາະວ່າເງິນຄຳນີ້ ບາງຄົນວ່າຫາງ່າຍບໍ່ ແຕ່ສຳລັບວ່າແຫຼະຫາຍາກເດ້ພີ່ນ້ອງ ຫາຍາກອີ່ຫຼີ. ໜີ້ໃຊ້ເທົ່າໃດກໍບໍ່ພໍເດີພີ່ນ້ອງເດີ. ປຸກເຈຍລໍເດ້ວ່າແຫຼະ ເພິ່ນຊິວ່າ ຕົວປຸກຈະລໍກໍຄືກັນ ປຸກຈະລໍນີ້ກໍແມ່ນໃສ່ ຄັນເປັນໄປໄດ້ນີ້ກໍໃສ່ໃຫ້ເຄິ່ງໂລດເດີພີ່ນ້ອງເດີ ເປັນໄປໄດ້ ເພິ່ນກຳນົດເພິ່ນມີແຕ່ຕຸກໜຶ່ງ ໃຫ້ພີ່ນ້ອງໃສ່ຕຸກເຄິ່ງໂລດ. ຖ້າວ່າເລກ 1 ເຮົາແລ່ນໄຖນານີ້ມັນເຕະບໍ່ເຖິງນີ້ ມັກເຂົ້າໝ້ຽງຢູ່ບ່ອນອັນນັ້ນ ຢູ່ບ່ອນອັນຄາເລກ ມັກເຂົ້າໝ້ຽງຂະໜາດ ເພາະວ່າມັນເຂົ້າມັນບໍ່ເຖິງພີ່ນ້ອງເດີ. ຕົວນີ້ ແລ້ວກໍຊິມາບອກວິທີຮັກສາຈັກອີກ. ນີ້ຕົວນີ້ ບໍ່ຕະກອງບໍ່ທັນຖອຍ ນີ້ສຳຄັນເດີພີ່ນ້ອງເດີ. ນີ້ ພີ່ນ້ອງ ຕົວນີ້ສຳຄັນ ພີ່ນ້ອງນີ້ຫ້າມເຮັດແນວນີ້ເດັດຂາດ ຍາມຝົນ ຍາມໄຖນາ. ມາແຕ່ໃສ ນີ້ພີ່ນ້ອງ ຍາມໄຖນານີ້ຫ້າມເດັດຂາດໄປເຮັດແນວນີ້ ແບບວ່າບໍ່ມີຢາງເດີ. ຕ້ອງມີຢາງກັນ ຢາງກັນຕົວນີ້ຕ້ອງໃຫ້ມີ ເພາະວ່າເວລານ້ຳຕົກເຂົ້າມາມັນຄ້າງ ເວລາເຮົາໄຖນານີ້ ມັນຊິຫຼຸດເຂົ້າເລີຍ ຄືນ້ຳເຂົ້າໄປນີ້ ເຂົ້າໄປຫັ້ນລະສຸດ ມອດ ມອດ. ລົດຂຶ້ນມາຢູ່. ຕົວນີ້ນີ້ຕ້ອງໃຫ້ມີເດີພີ່ນ້ອງ ມີຢາງກັນ ຢ່າຊິໄປໃສ່ແຫວນ ຕົວນີ້ບາງເທື່ອບາງ ກໍເລີຍເຫັນບາງຄົນນີ້ ຕົວນີ້ຫຼຸບລົງໄປນີ້ ນີ້ຫຼຸບແບບນີ້ ນີ້ຫຼຸບແບບນີ້ ນີ້ຕາກອງໃກ້ໆ ເຫັນບໍ່ນີ້ ຫຼຸບແບບເປັນຮູນັ້ນນີ້ ແລ້ວກໍຫັນແຕ່ນັອດເຂົ້າໄປຊື່ໆ ນີ້ບໍ່ໄດ້ເດີພີ່ນ້ອງເດີ. ຍາມຝົນຍາມຟ້ານີ້ ນີ້ ເຫັນບໍ່ ຂີ້ດິນກໍຈະເຂົ້າ ນ້ຳກໍຈະເຂົ້າໄປ ດູດເຂົ້າໄປໜ້າສູບເລີຍ ຮອດສູບປຶບເລີຍນີ້. ຖອຍໄປອີກໜ້ອຍ. ຕົວນີ້ແລ້ວ ວິທີຮັກສານີ້ກໍອັນສອງ ກໍແມ່ນຕົວນີ້ພີ່ນ້ອງ ນີ້ໆ ວ່າແຕ່ກອງໄວ້ແຄ່ນີ້. ຕົວນີ້ແມ່ນໃຫ້ລ້າງສະອາດເດີພີ່ນ້ອງເດີ ລ້າງໃຫ້ສະອາດ ເພາະວ່ານ້ຳມັນນີ້ ມັນດູດເຂົ້າມາປ້ຳ ຖ້າບໍ່ສະອາດປ້ຳຊິເສຍໄວ. ອັນສອງ ອັນສາມນີ້ແມ່ນນີ້ ເວລາໃສ່ນ້ຳມັນຍັງໃຫ້ທຳຄວາມສະອາດດີພີ່ນ້ອງ ຢ່າຊິມີຂີ້ດິນຂີ້ດອນໃສ່ເລີຍ. ຕົວນີ້ມັນເສຍໄວເດີພີ່ນ້ອງເດີ. ເອົາ ຢ່າລືມແຊກຳລັງໃຈພີ່ນ້ອງ. ຕົວນີ້ມັນຄວາມຫວັງດີຈາກໃຈຂອງບໍ່ແລເດີພີ່ນ້ອງເດີ. ເອົາ ຂອບໃຈ.